ມື້ນີ້ສອງຜົວເມຍເຮົາປາກົດໂຕພ້ອມກັນໃນຄລິບ ມີເລື່ອງເລົ່າດີໆມາເລົ່າສູ່ຟັງແນ່ນອນ. ເຮົາຊິມາລົມວ່າ ເຮົາບິນໂດຣນມາເນາະ ຄັນຊິວ່າກໍປະມານ 10 ກວ່າປີແລ້ວເນາະ ຮອດ 10 ປີບໍ່? 10 ກວ່າປີເນາະ ທີ່ວ່າກ່ຽວກັບໂດຣນນີ້ນະ ລອງຜິດລອງຖືກ ຜ່ານອີ່ຫຍັງມາຫຼາຍ ຕົກມາຫຼາຍຊີ້ ເກີດອຸບັດຕິເຫດ ເສຍພ້ອມ ມາຫຼາຍ ອຸບັດຕິເຫດແບບເສຍໄປເລີຍ ເບິດລຳເລີຍ. 10 ປີເນາະ ເຮົາເລີ່ມຕົ້ນຈັ່ງໃດ? ເຮົາເລີ່ມຕົ້ນຈາກອີ່ຫຍັງ? ຍ້ອນຫຍັງເຮົາຈຶ່ງມາສົນໃຈໂດຣນເນາະ? ຖ້າຄວາມເລົ່າໄປຄືນກໍຄື ຊ່ວງທີ່ອັນນີ້ເຮັດໂປຣດັກຊັນໃໝ່ໆເນາະ ເອົາຊ່ວງອັນນັ້ນຊະ ຊ່ວງກ່ອນຂ້ອຍເຂົ້າເຮັດວຽກຢູ່ໂທລະພາບຫັ້ນ ປະມານປີໃດວະ? ໂອ້ ອັນນັ້ນຂ້ອຍຍັງບໍ່ໄດ້ເປັນເມຍເຈົ້າເດ້ ຂ້ອຍຊິຮູ້. ປີທີ່ເຮົາເປັນຜົວເມຍກັນ ຜົວເມຍກັນ 2014 2014 ໂອເຄ 2014 ນີ້ກະມາເຮັດໂປຣດັກຊັນຈິງຈັງຂຶ້ນເນາະ. ທີ່ຜ່ານມາກະ ກ່ອນທີ່ເປັນຜົວເມຍກັນ ຂ້ອຍກະເຮັດໂປຣດັກຊັນຄືກັນ ແຕ່ທີ່ເປັນຟີລຜູ້ຊ່ອຍ ເປັນລູກກອງ ເປັນທີມງານເບື້ອງຫຼັງໄປ ເລັກໆນ້ອຍໆ ແຕ່ວ່າເຮົາໄດ້ມາເຮັດເອງ ເຮັດຈິງຈັງເນາະ ກະໄດ້ເຫັນຄລິບຂອງຕ່າງປະເທດຄັກໆ ທີ່ເປັນມຸມສູງ. ຕອນນັ້ນເຮົາກໍສົງໄສວ່າເຂົາຖ່າຍບໍ່ວ່າ ເຂົາຂີ່ຍົນຂຶ້ນໄປ ເພາະຕະກີ້ເລື່ອງໂດຣນເປັນອີ່ຫຍັງທີ່ຄົນຍັງບໍ່ຮູ້ຈັກຫຼາຍເນາະ ເປັນອີ່ຫຍັງທີ່ຍັງໃໝ່ແຮງສຳລັບໂດຣນຫັ້ນນະ. ແລ້ວບາດນີ້ເຮົາເຫັນເນາະ ແລ້ວເຮົາໄປເບິ່ງວ່າ ເອົ້າ ເຂົາເອົາຫຍັງ ເຂົາບິນຈັ່ງໃດ? ເປັນຄົນຕ່າງປະເທດກໍຄືເຂົາເຈົ້າເອົາກ້ອງໃຫຍ່ເລີຍ ຕິດຂຶ້ນໂດຣນ ຕິດຂຶ້ນໂດຣນເລີຍຕອນນັ້ນ. ເຊິ່ງວ່າຕອນນັ້ນເຮົາກໍເບິ່ງ ໂອ້ ເປັນອີ່ຫຍັງທີ່ຄັກ ແຕ່ວ່າລາຄານີ້ໂຫດເນາະ ສ່ຳກັບຊື້ລົດໃຫຍ່ພຸ້ນແຫຼະ ສ່ຳກັບຊື້ລົດໃຫຍ່ຂີ່ພຸ້ນແຫຼະ ລາຄາແຫຼະ ຍັງບໍ່ໄລ່ກ້ອງອີກ ເຮົາກໍຍັງໄກໂຕຢູ່ ກໍເລີຍບໍ່ໄດ້ຊື້ ບໍ່ໄດ້ສຶກສາຫຍັງຫຼາຍ. ລາວກໍເຮັດໂປຣດັກຊັນໄປເລື້ອຍໆ ຈົນໄປຮອດໂດຣນລຳແລກ ໂດຣນລຳແລກນີ້ ປີໃດ? 2017 2017 ເຮົາກໍໄດ້ຕັດສິນໃຈຊື້ໂດຣນລຳແລກ ຊື່ວ່າ DJI Phantom 3 Standard ເນາະ ເປັນໂດຣນລຳແລກຂອງເຮົາ ເຊິ່ງເປັນໂດຣນທີ່ເອີ້ນວ່າຈັ່ງໃດ ລອງຜິດລອງຖືກ ອີລາກອີເລືອ ຄຸນນະພາບກ້ອງຕອນນັ້ນກະທຽບກັບຕອນນັ້ນເດີ ຍັງເບິ່ງກາງໆ ບໍ່ເຖິງຂັ້ນວ່າງາມ ຫຼືວ່າຫຍັງຫຼາຍ ແຕ່ວ່າເປັນມຸມອີ່ຫຍັງທີ່ໃໝ່ແຮງ ລູກຄ້າເຫັນກໍແບບຮູ້ສຶກວ່າ ວ້າວ ຕື່ນເຕັ້ນກັບມັນ. ໄດ້ວຽກໃໝ່ໆ ໄດ້ວຽກຫຼາຍຂຶ້ນຍ້ອນໂດຣນເລີຍແຫຼະ. ສ່ວນນັ້ນມັນເປັນຈຸດພີກເລີຍ ວຽກເຮົາຫຼາຍ. ສ່ວນໃຫຍ່ທີ່ຄົນທີ່ມາຈ້າງເຮົາກໍເຂົາສົນໃຈໃນມຸມສູງ ມັນເປັນມຸມອີ່ຫຍັງທີ່ໃໝ່ແຮງ. ຖ່າຍເລັກໆນ້ອຍໆ ຄ່ອຍມີມຸມສູງໃຫ້ນຳພ້ອມຊີ້ນະ ເພາະວ່າໂດຣນເຮົາກໍຊື້ມາເປັນຂອງເຮົາຢູ່ແລ້ວ ບໍ່ໄດ້ໄປເຊົ່າ ບໍ່ໄດ້ໄປຫຍັງ ຄ່າໃຊ້ຈ່າຍມັນກໍບໍ່ໄດ້ສູງ ເຮົາກໍສາມາດ ໂອເຄ ລູກຄ້າ ຂ້ອຍຈັບໄປນຳເລີຍ ຂ້ອຍຊິໄປບິນໃຫ້ເຈົ້ານຳ ເຖິງວ່າບໍ່ໄດ້ຢູ່ໄດ້ລົມຫຍັງຫຼາຍຢ່າງ ແຕ່ວ່າກໍເປັນຕົວເລືອກໃຫ້ລູກຄ້າແບບຮູ້ສຶກຕັດສິນໃຈເຮົາງ່າຍຂຶ້ນ ເຮົາກໍໄດ້ວຽກກັບອັນນີ້ງ່າຍຂຶ້ນເນາະ ກັບ Phantom 3 Standard ບິນມາປະມານຈັກປີວະ? 2 ປີວະ? ປີປາຍ 2 ປີ ປີປາຍ 2 ປີກໍເຈີ ຄືເຈີໂດຣນມັນຫຼຸດສັນຍານ ໂດຣນມັນຫຼຸດສັນຍານ ແລ້ວດ້ວຍຄວາມທີ່ເຮົາຍັງເປັນມືໃໝ່ເນາະ ມັນຫຼຸດສັນຍານແລ້ວ Phantom 3 ເນາະ ຕ້ອງບອກຄືນນະ ສຳລັບໃຜທີ່ອາດຈະຍັງບໍ່ເຄີຍເຫັນ ຫຼືວ່າບໍ່ເຄີຍໃຊ້ຕົວຈິງກັບ Phantom 3 ຫັ້ນນະ ຄືໂດຣນດຽວນີ້ເນາະ ມັນຕໍ່ຣີໂມດເປັນສາຍເຂົ້າໄປໃນໂທລະສັບເນາະ ແຕ່ໂຕ Phantom 3 ຫັ້ນມັນຊິເປັນ Wi-Fi ມັນຈະບໍ່ມີສາຍ ມັນຈະຕໍ່ຣີໂມດເປັນ Wi-Fi ເຂົ້າມາໂທລະສັບ ແລ້ວມານີ້ມັນຫຼຸດສັນຍານ. ຕະກີ້ເນາະ ຂ້ອຍໃຊ້ ຄົນທີ່ໃຊ້ອິນເຕີເນັດຕະກີ້ຍັງເປັນ Pocket Wi-Fi ຢູ່ ຄືເປັນເນັດແບບພົກພານະ ບໍ່ໄດ້ຢູ່ໃນໂທລະສັບຫັ້ນນະ ເຮົາຕໍ່ Wi-Fi ເອົາ. ບາດນີ້ໂດຣນເຮົາຫຼຸດສັນຍານ ບາດນີ້ຕົກໃຈເດ້ ບາດນີ້ສັນຍານມັນບໍ່ກັບມາຈັກເທື່ອ ເຮົາບໍ່ຮູ້ຊິເຮັດອີ່ຫຍັງ ກໍຈົນໄດ້ທຳໃຈແບບບໍ່ມາເລີຍຫັ້ນນະ ບໍ່ມາເລີຍ ຫາຍໄປເລີຍ. ທຸກມື້ນີ້ຊາກກໍຍັງບໍ່ເຫັນເນາະ. ແຕ່ທີ່ຈິງຄັນເຮົາຕັ້ງສະຕິແລ້ວ ເຮົາສັງເກດເບິ່ງວ່າໂທລະສັບເຮົາໄປຕໍ່ Wi-Fi ຂອງອິນເຕີເນັດພຸ້ນ ເຮົາປົດອອກແລ້ວເຮົາເອົາ Wi-Fi ຣີໂມດໃໝ່ກໍໄດ້ຊີ້ນະ. ເຊິ່ງຕອນນັ້ນກໍພາດໄປແນວບໍ່ເປັນຕາພາດ ກໍເສຍດາຍ ກໍຊຶມເສົ້າໄປດົນເຕີບ ກໍເລີຍຕັດສິນໃຈຊື້ລຳໃໝ່ ເປັນ Phantom 4 Phantom 4 ຕອນນັ້ນກະສີຂາວເນາະ ຄຸນນະພາບກ້ອງຕອນນັ້ນກະຖືວ່າ ທຽບກັບຕອນນັ້ນຖືວ່າດີແຮງເລີຍແຫຼະ ສຳລັບໂດຣນ Phantom 4. ປີຫຍັງເຮົາຊື້? ນທອມ 4 ປະມານ 2017 ເພາະວ່າເຮົາໃຊ້ແຟນທອມ 3 ມາປີປາຍ ເກືອບ 2 ປີປະມານນັ້ນ. ແຟນທອມ 3 ຫັ້ນເກີນໄປຫວ່າງທຳອິດຫັ້ນນະ ເກີນຜິດ 2015 ເຮົາຊື້ນະ. 2015 ຫວາ? ແຟນທອມ 4 ອັນແຟນທອມ 4 ຈຶ່ງແມ່ນ 2017. ໂອເຄ ເຊິ່ງເຮົາກໍຊື້ເນາະ ຕອນນັ້ນວຽກເຮົານີ້ມັນຊິເປັນວຽກ ຖືວ່າບໍ່ໄດ້ໃຫຍ່ຫຍັງຫຼາຍເນາະ ເປັນງານດອງ ງານອີເວັນຕ່າງໆ ທຳມະດາ. ເຊິ່ງແຕ່ກີ້ເນາະ ຄັນແມ່ນໂດຣນ ສ່ວນໃຫຍ່ກໍຊິເປັນແບບເວົ້າເລື່ອງງານໃຫຍ່ໆ ແລ້ວເຂົາຈຶ່ງໃຊ້ກັນຫັ້ນນະ. ສ່ວນເຮົາ ສ່ວນໂຕເຮົາເປັນຄົນທີ່ມັກ ມີຄວາມ ມີເຊນວ່າມັກໂດຣນຫັ້ນນະ ກໍເລີຍວ່າຊື້. ເອົາແທ້ໆ ມັນກໍບໍ່ໄດ້ຄຸ້ມຄ່າຂະໜາດນັ້ນຫັ້ນນະ ແຕ່ວ່າມັນກໍເຮັດໃຫ້ເຮົາໄດ້ວຽກຫຼາຍເນາະ ແຕ່ວ່າເຮົາກໍໄດ້ລົງທຶນສູງ. ເຮົາກໍຖ່າຍດອງ ສ່ວນໃຫຍ່ຖ່າຍດອງຫັ້ນແຫຼະ ແຕ່ກີ້ມັນຖ່າຍດອງເລີຍ ສ່ວນໃຫຍ່ງານດອງງຸ່ມໂດຣນຈັ່ງຊີ້ ໃໝ່ໆ. ຄ່າຈ້າງກໍບໍ່ສູງ ຄ່າຈ້າງບໍ່ສູງສຳລັບຢູ່ບ້ານເຮົາ. ເຮົາກໍອີຖູອີໄຖໄປເລື້ອຍໆ ຮຽນລອງຜິດລອງຖືກ ເຮີບິນມັກບິນເນາະ. ແຕ່ກີ້ບ້ານເຮົາເພິ່ນຍັງບໍ່ທັນໄດ້ມີລະບຽບທີ່ຊັດເຈນກ່ຽວກັບເລື່ອງໂດຣນເນາະ ບິນຢູ່ໃສກໍໄດ້ ບໍ່ມີບັນຫາເນາະ. ທາດຫຼວງ ປະຕູໄຊ ບິນໄດ້ໝົດ ບ່ອນໃດທີ່ຫ້າມດຽວນີ້ແຫຼະ ເຮົາບິນມາເບິດ. ແມ່ນ ແຄມຂອງ ໃຜບາງຄົນອາດບໍ່ຮູ້ເນາະ ແຄມຂອງນີ້ເພິ່ນບໍ່ໃຫ້ບິນເນາະ ຢູ່ເຂດໃດກໍຢ່າ ແຄມຂອງເພິ່ນບໍ່ໃຫ້ບິນ ເພາະວ່າເປັນເຂດຊາຍແດນເນາະ ເພິ່ນບໍ່ໃຫ້ບິນ. ຄັນເພິ່ນເຫັນນີ້ແມ່ນຕຽມໂລດຊີ້ນະ. ນັ້ນແຫຼະ ເຮົາກໍອີ່ຫຼ້າອີ່ເຫຼືອກັບແຟນທອມ 4 ເນາະ ແລ້ວເຮົາມາຊື້ເພີ່ມອີກລຳໜຶ່ງແມ່ນ Inspire 1 Inspire 1 ຕອນນັ້ນກໍຖືວ່າເປັນ ຍັງບໍ່ທັນມີ Inspire 2 ເນາະ ຕອນນັ້ນ Inspire 1 Pro ອີກນະຫັ້ນ. ຢູ່ໃນໄລຍະໃກ້ໆກັນ ໃຊ້ສອງອັນພ້ອມກັນ ສອງລຸ້ນເນາະ ແຟນທອມ 4 ກັບ Inspire. ຕອນນັ້ນຫັ້ນ ເຫດຜົນທີ່ເຮົາຕັດສິນໃຈຢາກໄດ້ແຟນທອມ ເອີຍ ອັນ Inspire ເນາະ ແມ່ນຍ້ອນວ່າ Inspire ນີ້ມັນ Inspire 1 Pro ນີ້ມັນປ່ຽນເລນໄດ້ ເຊັນເຊີມັນໃຫຍ່ກວ່າໂດຣນແຟນທອມຫຼາຍເນາະ ສາມາດປ່ຽນເລນໄດ້ ມັນກໍສາມາດຖ່າຍແບບມຸມທີ່ເປັນມຸມຊິເນມາຕິກ ມຸມຖ່າຍໜັງຫັ້ນນະ ເປັນມຸມຖ່າຍໜັງ ເປັນມຸມຫຍັງຫັ້ນໄດ້ ກໍເລີຍວ່າຊື້ເນາະ. ຕອນນັ້ນຫັ້ນມີແຕ່ລຳຊື່ໆຫັ້ນກະ ເອົາມີແຕ່ກ້ອງມັນຊະ 40,000 ປາຍນີ້ແຫຼະ ຄັນຈື່ບໍ່ຜິດ ໂຕລຳອີກປະມານ 30,000 ຣີໂມດນີ້ຕ້ອງໃຊ້ສອງອັນ ມັນຈຶ່ງຊິຄັກ. ອັນລະ 12,000 ແບັດກ້ອນລະ 6,000 ບາດ. ແບັດເຮົາມີປະມານເຈັດແປດກ້ອນພຸ້ນຕິບໍຕອນນັ້ນ. ແບບວ່າ Inspire 1 ໂຕນັ້ນຫັ້ນນະ ລະແມ່ນຊື້ລົດພິກັນໂຕ້ນ້ອຍໄດ້ຄັນໜຶ່ງ. ແລ້ວຊຸມື້ນັ້ນຫາກະຂີ່ລົດພິກັນໂຕ້ Inspire 1 ກັບລົດພິກັນໂຕ້ລາຄາເທົ່າກັນ. ໂດຣນກັບລົດຂີ່ລາຄາສ່ຳກັນວ່າຊະຕອນນັ້ນ. ຍັງເລືອກທີ່ຈະຊື້ໂດຣນ ຄວາມວ່າມັກແຮງ ບອກໄວ້. ຖາມວ່າຄຸ້ມບໍ່ ຕອນນັ້ນ ມັນກໍຄຸ້ມຢູ່ລະດັບໜຶ່ງ ແຕ່ຖ້າມັນຊິຄຸ້ມກວ່າ ຄືເຮົາໃຊ້ແຟນທອມບິນກໍໄດ້ເນາະ. ມັນຄຸ້ມຍ້ອນເຈົ້າມັກ. ຂ້ອຍມັກຊື່ ໆ ມັກສ່ວນໂຕ ຄວາມມັກສ່ວນໂຕເລີຍ. ແລ້ວຕອນນັ້ນເນາະ ເຮົາກໍໄດ້ເອົາມາຖ່າຍພວກແຟນທອມ ເຮົາກໍຊິເປັນຖ່າຍພວກໂຄງການ ກໍຊິຄຸ້ມຄ່າແດ່ບາດນີ້ ຖ່າຍວຽກໂຄງການມັນກໍຊິໄດ້ຫຼາຍແດ່ເນາະ ແຕ່ກໍຈັ່ງໃດກໍເອົາແທ້ໆນະ ໂດຣນທຳມະດາທົ່ວໄປມັນກໍຖ່າຍໄດ້ຫັ້ນນະ. ຕອນເຮົາຕັດສິນໃຈຊື້ເນາະ ເຮົາກໍອີ່ຫຼ້າອີ່ເຫຼືອໃຊ້ໄປຫັ້ນແຫຼະ ຈົນປີ ຊ່ວງກ່ອນໂຄວິດໜ້ອຍໜຶ່ງເນາະ. ຊ່ວງໂຄວິດເລີຍແຫຼະ ທ້າຍ 2019 ຕົ້ນໆ 2020 ປະມານນັ້ນ ເຮົາກໍມາຊື້ອັນ Mavic. ຄັນຊິວ່າມັນກະ ພວກລຸ້ນທີ່ວ່າເປັນແຟນທອມມັນກະຕົກລຸ້ນໄປແລ້ວເດ້ Mavic ມາແຮງຕອນນັ້ນນະ. ຈະເປັນອີ່ຫຍັງທີ່ແບບໃໝ່ກະທັດຮັດ ແລ້ວກະຢູ່ໃນຫັ້ນເບິດເລີຍ. ໃນຕອນນັ້ນຫັ້ນ ໂດຍທີ່ເຮົາໃຊ້ແຟນທອມ 4 ມາແຕ່ໃດເນາະ ຕອນແຟນທອມ 3 ຫັ້ນນະ ເຮົາກໍວ່າງາມເດ້ ແຟນທອມ 4 ອອກມາ ມັນຄືມາຂີ້ລ້າຍແທ້ຊີ້ນະ. ບາດນີ້ມາເຫັນ Mavic ມັນຄືມານ້ອຍແທ້ ມັນຄືມານ້ອຍແທ້ ມັນຊິບິນໄດ້ຢູ່ບໍ່ ມັນຊິນິ່ງຢູ່ບໍ່ຊີ້ນະ. ຄືຕັກກະແຕນ ໄອ້ຫຍັງເກາະ ອັນນັ້ນນະ ໂຕແມງມຸມນ້ຳຫັ້ນນະ. ແບບ ລອດບໍ່ຊີ້ນະ ບໍ່ເຂົ້າຕາເລີຍນະ ສຳລັບຕອນນັ້ນເນາະ ການອອກແບບ ຮູ້ສຶກວ່າບໍ່ເຂົ້າຕາເລີຍ ແລ້ວກໍເບິ່ງມັນນ້ອຍໂພດນະ ເຮົາລຶ້ງຫຍັງທີ່ມັນໃຫຍ່ເດ້. ແຕ່ວ່າ Mavic ນີ້ມັນກະເຮັດອອກມາແບບເອີ້ນວ່າປ່ຽນວົງການເລີຍແຫຼະ ຄືເກັບພັບຂາໄດ້ ສະດວກສະບາຍ ພັບຕຸບໆໆ ນ້ອຍໆເລີຍຊີ້ນະ ສະດວກສະບາຍ. ໃຊ້ຈິງກໍສະດວກສະບາຍແຮງ. ເຮົາກໍອີ່ຫຼ້າອີ່ເຫຼືອກັບ Phantom 3 ເອີຍ Mavic 3 Pro ເນາະ Mavic 2 Pro ເນາະ ເຮົາໃຊ້ເນາະ ແມ່ນບໍ່ວະ? ບໍ່ຈື່ລຸ້ນເດີຂ້ອຍນະ. Mavic 2 Pro ວ່ານີ້ມັນຊິຊົນດາກແລ້ວບໍ່? ບໍ່. ເຮົາມາໃຊ້ Mavic 2 Pro ຈົນຮອດປັດຈຸບັນ ປັດຈຸບັນນີ້ກໍຍັງໃຊ້ຢູ່. ມັນກໍມີ ດຽວນີ້ມັນກໍມີຮອດ Mavic 3 Pro Classic ເບາະ Inspire ກໍຈົນໄປຮອດ Inspire 3 ລະຊີ້ນະ. ເຮົາກໍຍັງໃຊ້ຢູ່ ເພາະວ່າຫຍັງ? ເພາະວ່າວຽກທີ່ເຮົາເຮັດ ມັນຍັງສາມາດນຳໃຊ້ໄດ້ເນາະ. ໂຄສະນາ ເຈົ້າ ໂຄສະນາອັນ LDB ຕົວລ່າສຸດ ອັນທີມຖ່າຍທຳແມ່ນອັນໄທເນາະ ແມ່ນທີມໄທ ແຕ່ວ່າເຂົາເຈົ້າ ເຈົ້າ ແມ່ນແລ້ວ ເຂົາເຈົ້າເອົາມຸມໂດຣນ ເຂົາເຈົ້າເອົາຄົນລາວ ຄືເອົາຂ້ອຍເນາະ ເຂົາເຈົ້າເອົາຂ້ອຍໄປຖ່າຍ ເຮົາກໍຂຽນໃນອັນນັ້ນ ເອກະສານໄປແລ້ວວ່າ ໂດຣນທີ່ເຮົາໃຊ້ແມ່ນ Mavic 2 Pro. ເຮີ້ຍ ເຂົາເຈົ້າບໍ່ໄດ້ຕິເລື່ອງໂດຣນເລີຍ ເຂົາເຈົ້າກໍເອົາເຮົາໄປ ຈ້າງເຮົາໄປ. ກໍເລີຍເຫັນວ່າ ທີ່ຈິງເນາະ ໂດຣນນີ້ຖາມວ່າມັນອຸປະກອນດີ ລຸ້ນໃໝ່ມັນກໍດີຢູ່ແລ້ວ. ສຳລັບໃຜທີ່ບໍ່ທັນມີໂດຣນເນາະ ຊື້ລຸ້ນໃໝ່ໄປໂລດ. ແຕ່ສຳລັບໃຜທີ່ມີຢູ່ໃນມືຢູ່ແລ້ວ ເປັນລຸ້ນເກົ່າລຸ້ນຫຍັງຫັ້ນນະ ຄິດວ່າມັນຍັງໃຊ້ໄດ້ຢູ່ເນາະ. ໃຊ້ໄດ້ຢູ່ໃນທີ່ນີ້ໝາຍເຖິງວ່າມັນຍັງບິນໄດ້ຢູ່ໃດ໋ ບໍ່ແມ່ນວ່າພາບມັນອີ່ຫຍັງໃດ໋. ລຸ້ນໃໝ່ພາບມັນດີກ່ອນຢູ່ແລ້ວຫັ້ນນະ. ໜີກ່ອນດອກ ຂັດຈັງຫວະຕະຫຼອດ. ຍ່າງພຸ້ນອອກໄປ. ມັນກະ ໄປພຸ້ນກໍໄດ້ນະ ມັນຮ້ອນ. ມັນກະໃຊ້ໄດ້ເນາະ. ບາດນີ້ ອັນນີ້ຄືປະຫວັດການບິນໂດຣນຂອງເຮົາເນາະ 10 ກວ່າປີ 10 ກວ່າປີ ຕົກມາກະຈັກກີ່ລຳແລ້ວເນາະ. Inspire ນີ້ ໂອ້ ບໍ່ໃຫ້ເວົ້າ. Inspire ນີ້ກະຕົກເທື່ອໜຶ່ງ ໝຸ່ນ ທັງຕົກ ທັງແປງ ທັງປ່ຽນ ໂອ້. ຊ້ຳຊື້ ອັນຊື້ໃໝ່ຫັ້ນແຫຼະ. ຊ້ຳຊື້ໃໝ່ໄດ້ສອງລຳ. Inspire ນີ້ຕົກຂາຫັກ ກ້ອງໝຸ່ນ ບິນໄປແລ້ວເກາະສາຍໄຟກ້ອງຢູ່ພື້ນພີ້. ເປັນອີ່ຫຍັງທີ່ບໍ່ຄຸ້ມກັບມັນເລີຍ ແຕ່ວ່າມັກເດ້. ມັກ ບືນ ບືນ. ແລ້ວຈົນມາຮອດປັດຈຸບັນນີ້ກະບິນ FPV ນຳລ່າສຸດ ບິນໂດຣນ FPV ນຳເນາະ. ໂດຣນ FPV ກໍຄືໂດຣນທີ່ມຸມມອງທີ່ເຮົາເຫັນຢູ່ໜ້າກ້ອງຂອງໂດຣນເລີຍ ແລ້ວເຮົາໃສ່ແວ່ນຕາບິນ ທຸກຢ່າງຄອນໂທຣດ້ວຍແມນນວນໝົດ ບໍ່ມີໂອໂຕ້ ບໍ່ສາມາດປ່ອຍມືອອກຈາກສະຕິກໄດ້ ຈາກຣີໂມດໄດ້ ປ່ອຍປຶບລະຄືຫຼົ່ນລົງພື້ນ ຫຼົ່ນປັບໂລດເນາະ. ແຕ່ຖາມວ່າ FPV ມີຕົວຊ່ວຍໂອໂຕ້ບໍ່ ມີ GPS ມີເນາະ ແຕ່ວ່າຄັນເຮົາໃຊ້ມັນກະຊິບໍ່ແມ່ນ FPV ມຸມມອງພາບມັນກະຊິບໍ່ແມ່ນ FPV. ບາດນີ້ເຮົາເວົ້າມາລະເນາະວ່າໂດຣນທີ່ຜ່ານມາເຮົາໃຊ້ນີ້ມີຈັກລຳ ມີເຫດຜົນຫຍັງແດ່ເຮົາຈຶ່ງຊື້ເນາະ. ບາດນີ້ເຮົາມາເວົ້າວ່າປະສົບການ ບາດນີ້ເຮົາມາເວົ້າປະສົບການການບິນເນາະ ວ່າເຮົາເຈີອີ່ຫຍັງມາແດ່ ຖືກຕົກມາແດ່ ຫຼືວ່າຖືກຫຍັງມາແດ່ເນາະ. ເອົາແລກໆເລີຍກະ ໂອເຄ ໂດຣນເຮົາບິນໄປລະສັນຍານຫາຍເນາະ ອັນທີ່ຈື່ໆເນາະ. ທີ່ຈິງປະສົບການມັນຫຼາຍແຮງນະ ເຮົາບໍ່ຈື່ເນາະ. ອັນທີສອງມາບິນ ບິນແລ້ວເພິ່ນມາປັບໃໝເຮົາກະມີເນາະ ບິນຢູ່ສະຖານທີ່ທີ່ເພິ່ນບໍ່ໃຫ້ບິນ ເຮົາກະບໍ່ຮູ້ເດ້. ແຕ່ກີ້ມັນ ລະບຽບມັນຍັງບໍ່ຊັດເຈນ ມັນຍັງບໍ່ເວົ້າຈະແຈ້ງວ່າບ່ອນນີ້ໄດ້ ບ່ອນນີ້ບໍ່ໄດ້ຊີ້ ບໍ່ຄືດຽວນີ້. ດຽວນີ້ມັນຈະແຈ້ງລະ ດຽວນີ້ເພິ່ນກະແຈ້ງໝົດແລ້ວວ່າບ່ອນໃດໄດ້ບໍ່ໄດ້. ມັນໃຜບໍ່ຮູ້ກະສາມາດເຂົ້າໄປລົມ ຫຼືໄປຖາມກັບກົມການບິນພົນລະເຮືອນໄດ້ ເພິ່ນຈະໃຫ້ຄວາມຮູ້ໂຕນີ້ໃຫ້ເຮົາ. ເຂົ້າໄປຖາມໂລດ ເຂົ້າໄປສອບຖາມໂລດ ບໍ່ມີຄ່າໃຊ້ຈ່າຍອີ່ຫຍັງເນາະ ວ່າເຂດໃດບິນໄດ້ ເຂດໃດບິນບໍ່ໄດ້ ເພິ່ນກະຊິໃຫ້ຄວາມຮູ້ເຮົາໂຕນີ້. ສຳຄັນທີ່ສຸດ ໃຜທີ່ບິນໂດຣນເປັນອາຊີບ ຄວນມີຄວາມຮູ້ດ້ານນີ້ເນາະ ແລະກະຄວນໄປລົງທະບຽນນຳໃຊ້ໂດຣນ ນຳໃຊ້ຄື້ນຄວາມຖີ່ໃຫ້ມັນຖືກຕ້ອງເນາະ. ເພາະວ່າຂ້ອຍກະເປັນລຸ້ນແລກໆ ທີ່ວ່າມີເອກະສານການນຳໃຊ້ໂດຣນ ຕອນທີ່ເພິ່ນອອກລະບຽບມາ ທີ່ເຮົາທຸກຄົນຕ້ອງມີ ຖ້າໃຜມີໂດຣນຫັ້ນນະ. ແມ່ນ ເຮົາຖາມເພິ່ນວ່າເຮົາແມ່ນລຳດັບທີເທົ່າໃດ ປະມານທີ 33 ຫັ້ນແຫຼະ ຄົນທີ 33 ທີ່ມີເອກະສານໂຕນີ້ໃນຕອນນັ້ນ. ສ່ວນໃຫຍ່ຄົນທີ່ມີເອກະສານນີ້ແລກໆ ຊິເປັນພວກບໍລິສັດຫຼາຍກວ່າ ເປັນແບບໃນນາມບໍລິສັດ ໃນນາມໂຄງການໃຫຍ່ໆ ມາແຕ່ຕ່າງປະເທດຈັ່ງຊີ້ ມັນຕ້ອງມີຫັ້ນເດ້. ແຕ່ເຮົາເປັນບຸກຄົນ ຄັນເປັນບຸກຄົນນີ້ໜ້າຈະບໍ່ເກີນຫ້າຄົນແລກດອກ ຄັນເປັນບຸກຄົນຫັ້ນນະ. ບິນລະຖືກໄໝເນາະ ບິນລະຖືກໄໝກະມີ ໜັກໆເລີຍ ບິນລະຖືກຕຳຫຼວດກັກໂດຣນໄວ້ເລີຍ ກັກໂດຣນໄວ້ເລີຍ ເກືອບເອົາໂດຣນອອກມາບໍ່ໄດ້ເນາະ. ມີການກັກນະ ມີການສອບສວນກັນຄັກແນ່ ນັ່ງລົມກັນຢູ່ຫ້ອງນີ້ແຫຼະ ລົມສອບສວນຄັກແນ່. ເອົາຫຼັກຖານມາເບິ່ງ ເຮົາບິນໄປໃສຫຍັງຈັ່ງໃດ. ຢູ່ໃນໂດຣນມັນຊິບອກຢູ່ໃນແອັບເນາະ ວ່າເຮົາບິນໄປໃສອີ່ຫຍັງແດ່ ມັນບອກໝົດເນາະ. ກະໂດຍລວມອອກມາສະຫຼຸບວ່າເຮົາກໍບໍ່ໄດ້ເຮັດຫຍັງຜິດເນາະ ແຕ່ວ່າເຮົາບິນໄປໃກ້ສະຖານທີ່ສຳຄັນ ບໍ່ບອກເນາະວ່າບ່ອນໃດ ແຕ່ວ່າເປັນສະຖານທີ່ສຳຄັນຂອງປະເທດເລີຍແຫຼະ. ເພິ່ນກໍເລີຍວ່າຈຳເປັນຕ້ອງໄດ້ກັກໂຕເຮົາ ແລ້ວກໍລົມເຮົາ ເຮັດຕາມຂັ້ນຕອນ ເຊິ່ງມັນກໍເປັນຄວາມປອດໄພ ແລ້ວກໍຄວາມໝັ້ນຄົງຂອງບ້ານເຮົາ. ເຊິ່ງອັນນີ້ເຮົາບໍ່ຮູ້ ເຮົາບໍ່ສຶກສາເອງເນາະ ວ່າບ່ອນໃດຜິດ ບ່ອນໃດບໍ່ຜິດ. ອັນນີ້ແມ່ນໂຕເຮົາເອງເນາະ ຈຶ່ງຢາກມາເລົ່າສູ່ອ້າຍນ້ອງໝູ່ເພື່ອນວົງການໃໝ່ໆ ຄືຄວາມຮູ້ໂຕນີ້ກໍສຳຄັນ. ໄປສອບຖາມເພິ່ນໂລດ ບ່ອນໃດໄດ້ບໍ່ໄດ້ ຫຼືເຮົາບໍ່ໝັ້ນໃຈ ເຮົາກໍໄປຖາມກ່ອນເຈົ້າຂອງສະຖານທີ່ບິນໄດ້ບໍ່ຊີ້. ເພາະວ່າໂດຣນເນາະ ມັນເປັນມຸມສູງ ບາງທີຄົນເພິ່ນຕ້ອງການຄວາມເປັນສ່ວນໂຕກໍມີເນາະ. ຄັນເວົ້າເລື່ອງມັນບໍ່ໄດ້ຜິດ ແຕ່ວ່າເຈົ້າຂອງສະຖານທີ່ບໍ່ມັກວ່າຊັ້ນຊະ ຢາກໃຫ້ມັນເປັນສ່ວນໂຕ. ແລ້ວກໍຫຍັງອີກ ບິນໃກ້ຄ້າຍທະຫານໂດຍທີ່ບໍ່ຮູ້ໂຕ ບິນຖ່າຍວຽກແຫຼະ ຖ່າຍໂຄສະນາລົດເລີຍແຫຼະ ອັນນີ້ຈິງຈັງເລີຍ. ບິນແລ້ວ ແລ້ວມີທະຫານມາ ເຂົາເຈົ້າຖາມວ່າບິນອີ່ຫຍັງ ອີ່ຫຍັງຈັ່ງໃດນະ ໄຄແຕ່ເຂົາບໍ່ກັກກ່ອນຫັ້ນນະ ເຂົາມີແຕ່ວ່າບິນບໍ່ໄດ້ ແລ້ວກໍແລ້ວ ແລ້ວແລມໄປທາງໜ້າ ເອົ້າ ທາງໜ້ານີ້ແມ່ນຄ້າຍທະຫານເລີຍ ບໍ່ໄດ້ສັງເກດວ່າແມ່ນຄ້າຍທະຫານ ເພາະເປັນຄ້າຍ ມຸມນັ້ນມັນພັດງາມເດ້. ສົນໃຈແຕ່ມຸມຂ້ອຍຊິເອົາວຽກຈັ່ງຊີ້ຫັ້ນນະ. ອັນນັ້ນໂຊກດີໄປ ທີ່ຈິງຕາມລະບຽບແລ້ວເພິ່ນກະຄວນກັກເຮົາໄວ້ຫັ້ນແຫຼະເນາະ ເຮົາບໍ່ຮູ້ເດ້ວ່າບິນອີ່ຫຍັງແນວໃດຈັ່ງໃດ ກະຖືວ່າລອດໄປເນາະສຳລັບໂຕນີ້. ສ່ວນເລື່ອງຕົກນີ້ກະ ສຳລັບໂດຣນເຮົານີ້ກະ ຕົກແຮງໆ ກະມີແຕ່ອິນສະປາຍຫັ້ນແຫຼະ ທີ່ວ່າຕົກແບບໜັກໆເລີຍ. ດຽວນັ້ນກະຊິເປັນດາດຕົ້ນໄມ້ໄປ ຕຳກິ່ງໄມ້ໄປ ບິນຖອຍຫຼັງ ແລ້ວເຮົາບໍ່ເຫັນເດ້. ກັບໂຕທີ່ເຈົ້າຂໍອະນຸຍາດລ່າສຸດ. ບິນຖ່າຍໂຄສະນາ ເຮັດໃບຂໍອະນຸຍາດຫຍັງຄັກແນ່ ຂຶ້ນກັບກະຊວງປ້ອງກັນຄວາມສະຫງົບພຸ້ນໃດ໋ ເອກະສານເຮົາໂຕນີ້ເພິ່ນອອກມາໃຫ້. ແຕ່ດ້ວຍຄວາມເຮົາອ່ອນປະສົບການ ເຮົາກໍບໍ່ໄດ້ລະດັບຈັ່ງຊີ້ເນາະ ລະດັບປະເທດ. ຊ່ວງນັ້ນມັນກໍເປັນຊ່ວງປະຊຸມແດ່ ແລ້ວກໍບຸນທາດຫຼວງ. ແລ້ວກໍບຸນທາດຫຼວງ ສະຖານທີ່ເຮົາບິນມັນກະຢູ່ໃກ້ອະນຸສາວະລີ ຢູ່ໃກ້ທາດຫຼວງເນາະ. ເຮົາກໍໝັ້ນໃຈວ່າເຮົາມີເອກະສານລະ ຄິດວ່າຊິບິນບໍ່ມີບັນຫາຫຍັງ. ສຸດທ້າຍກໍມີບັນຫາ ກໍຄືໂດຣນເຮົາຖືກຕັດສັນຍານ ຖືກຕັດສັນຍານ ຄິດວ່າໜ້າຈະຖືກຕັດສັນຍານຈາກສູນບັນຊາການເລີຍ ທີ່ບໍ່ແມ່ນແບບເອົາປືນໄປຍິງ ປືນຍິງສະກັດໂດຣນຫັ້ນນະ ມັນບໍ່ແມ່ນແນ່ນອນ. ຢູ່ດີຈໍພາບມືດ ຢູ່ຣີໂມດເນາະ ໂດຣນກໍໝູນຕິ້ວໆໆລົງພື້ນ ຕົ້ມ ຮຽບຮ້ອຍ. ຊອກຫາທະຫານ ຊອກຫຍັງກໍບໍ່ເຫັນວ່າເພິ່ນໄດ້ເຮັດບໍ່ ກໍບໍ່ເຫັນເນາະ. ແລ້ວເຮົາມາທວນຄືນວ່າເຮົາພາດບ່ອນໃດ ເຮົາພາດບ່ອນວ່າເຮົາບໍ່ແຈ້ງທະຫານໃນພື້ນທີ່. ເອກະສານມັນຢູ່ນຳເຈົ້າ ເພິ່ນບໍ່ໄດ້ຮູ້ເນາະ ແມ່ນບໍ່? ເອກະສານເພິ່ນກໍບໍ່ໄດ້ຮູ້ວ່າ ໃຜມີເອກະສານ ບໍ່ມີເອກະສານ. ເຈົ້າຕ້ອງໄປແຈ້ງພື້ນທີ່ ແລ້ວພື້ນທີ່ເພິ່ນກໍຊິແຈ້ງກັບສູນບັນຊາການ. ຢ່າລືມເດີ ບ້ານເຮົາເພິ່ນກໍມີເທັກໂນໂລຢີລະດັບນັ້ນ. ຢ່າສຸຄິດວ່າບ້ານເຮົາບໍ່ທັນສະໄໝເນາະ ທັນສະໄໝ. ສ່ຳໂດຣນເຮົາບິນປ່ວນກະປ່ອງກະແປ່ງຢູ່ນຳໃນເມືອງນີ້ ເພິ່ນເຫັນໝົດ ເພິ່ນຮູ້ໝົດ. ຄັນເພິ່ນຊິຕັດສັນຍານເຮົາຕອນໃດກໍໄດ້ ຄັນເຮົາບໍ່ແຈ້ງ ຫຼືວ່າບໍ່ບອກເພິ່ນກ່ອນເນາະ. ສະຖານທີ່ສຳຄັນ ສະຖານທີ່ທີ່ເພິ່ນບໍ່ໃຫ້ບິນ ແລ້ວເຮົາຍັງໄປນະ ຮັບປະກັນໂລດ ລ່ວງແນ່ນອນ. ໃບອະນຸຍາດ ມັນອະນຸຍາດຄ້າຍໆຄືໃບຂັບຂີ່ເນາະ ໃຫ້ເຮົາອະນຸຍາດຂັບຂີ່ ແຕ່ວ່າເຈົ້າຊິໄປຂີ່ໃນພື້ນທີ່ໃດ ເຈົ້າຕ້ອງໄປຂໍອະນຸຍາດຂອງພື້ນທີ່ນັ້ນ. ຄືໂຕເຈົ້າໄປແຄມຂອງກໍບໍ່ມີບັນຫາ. ບໍ່ມີບັນຫາ ທະຫານກໍມາຄືກັນໃດ໋. ທະຫານຂີ່ລົດຈັກມາ ຕອນເຮົາກຳລັງບິນຢູ່ ຮ້ອງວ່າ ເຮີ້ຍ ຮ້ອງ ເຮີ້ຍ ບິນ ໂອ້ ທະຫານສອງຄົນໃສ່ຊຸດເຕັມຍົດ ເປັນທະຫານຕີເສິກນີ້ແຫຼະ. ຊ່ວງນັ້ນມັນປະຊຸມເດ້ ເພິ່ນກໍມາ ເຮົາກໍເອົາເອກະສານໃຫ້ເບິ່ງ ເພິ່ນກໍໃຊ້ເວລາປະມານ 3 ນາທີ 4 ນາທີ ເບິ່ງໆ ເອກະສານຖືກຕ້ອງຄົບ ມີລາຍເຊັນຄົບ ເພິ່ນກໍໄປ ເພິ່ນກໍບໍ່ໄດ້ຂັດຂວາງຫຍັງເຮົາ ກໍປ່ອຍໃຫ້ເຮົາເຮັດວຽກໄປປົກກະຕິເນາະ. ນັ້ນແຫຼະ ສຳຄັນຄືເຮົາຕ້ອງໄປແຈ້ງສະຖານທີ່ກ່ອນ. ຄັນວ່າຕອນນັ້ນບິນຢູ່ຕະຫຼາດອັນມືດແຄມຂອງເນາະ ເຮົາໄປແຈ້ງເຈົ້າຂອງຕະຫຼາດແລ້ວໄດ໋ ບໍ່ແມ່ນແຈ້ງເຈົ້າຂອງ ແຈ້ງຜູ້ທີ່ເພິ່ນເປັນ ຄະນະກຳມະການ ຄະນະກຳມະການຢູ່ຫັ້ນ ເພິ່ນແຈ້ງຮຽບຮ້ອຍແລ້ວ. ຕະຫຼາດ ຕອນທະຫານມາ ຄະນະກຳມະການເພິ່ນກໍຊ່ອຍລົມ ຊ່ອຍຄອນເຟີມໄດ້ວ່າເຮົາມາຄອບແລ້ວນະ ກໍລອດໄປ ນັ້ນແຫຼະ. ສະນັ້ນ ດ້ວຍປະສົບການທີ່ຜ່ານມາເນາະ ສຳຄັນກວ່າການຝຶກບິນໂດຣນ ຄືຄວາມຮູ້ເລື່ອງກົດໝາຍ ແລະກະຄວາມຮູ້ເລື່ອງຂີດຈຳກັດວ່າເຮົາຄວນເຮັດ ຫຼືວ່າບໍ່ຄວນເຮັດ, ບ່ອນໃດຄວນບິນ, ບ່ອນໃດບໍ່ຄວນບິນ. ບໍ່ແມ່ນ ໂອ້ ບ່ອນນີ້ງາມເວີຍ ບິນຂຶ້ນ. ຕອນຂ້ອຍຫຼິ້ນໃໝ່ໆນີ້ ຂ້ອຍເປັນຈັ່ງຊັ້ນແທ້. ຕອນທີ່ບ້ານເຮົາຍັງບໍ່ທັນໄດ້ມີລະບຽບ ຫຼືວ່າຫຍັງດີໆເນາະ ຈັ່ງຊີ້ເນາະ. ບ່ອນໃດງາມໄປບິນໝົດ. ເອະອະກໍບິນ, ບິນຂຶ້ນໜ້າບ້ານ, ບິນຂຶ້ນໄປໂລດຊີ້ນະ ບິນຊ່ວງບຸນທາດຫຼວງ ເຮົາກໍບິນຂຶ້ນແຕ່ຢູ່ໜ້າບ້ານເຮົາໄປຊີ້. ແຕ່ດຽວນີ້ໃຫ້ເຮັດກໍບໍ່ເຮັດລະດຽວນີ້ ຈ້າງກໍຕ້ອງ ເຈົ້າຕ້ອງໄປລົມນຳມັນ ພາກລັດດີໆກ່ອນ ເຂົາຈັ່ງຊິບິນຫັ້ນນະ. ເຈັບຈົນຢ້ານ. ຊ່ວງໂດຣນນັ້ນຖືກຕັດສັນຍານ ແບບຊ່ວງນັ້ນແບບບໍ່ຢາກບິນໂດຣນເລີຍນະ. ບໍ່ຢາກບິນເລີຍ ເປັນໂລກຊຶມເສົ້າເລີຍນະນີ້ນະ ເປັນໂລກຊຶມເສົ້າກັບການໂດຣນຕົກໃນຄັ້ງນັ້ນ. ຖືວ່າເປັນອີ່ຫຍັງທີ່ວ່າເຟວແຮງສຳລັບອຸບັດຕິເຫດໂດຣນທີ່ເຈີຜ່ານມາ. ເພາະວ່າຂ້ອຍ ຄັນຊິວ່າຄັນພາດແບບ ສ່ວນໃຫຍ່ພາດກໍຄື ພາດໃນສິ່ງທີ່ເຮົາເຫັນກັບຕາວ່າມັນພາດ ແຕ່ອັນນີ້ມັນເປັນສິ່ງທີ່ເຮົາບໍ່ມີທາງຄິດອອກເລີຍວ່າມັນຊິສາມາດເກີດເລື່ອງແບບຊີ້ໄດ້ຫັ້ນນະ. ເຮົາກໍເລີຍແບບຊັອກ ແລ້ວກໍເສຍໃຈຫັ້ນນະ. ເສຍໃຈວ່າເຮົາຄືບໍ່ຮອບຄອບກວ່ານີ້. ເຮົາກໍວ່າເຮົາຮອບຄອບແລ້ວ ມັນກໍຍັງບໍ່ພໍ. ຢ່າລືມເນາະວ່າ ໂດຣນມັນເປັນອີ່ຫຍັງທີ່ຕ້ອງມີຄວາມຮັບຜິດຊອບສູງ ເຮົາຈຶ່ງສົມຄວນທີ່ຈະມີໂດຣນເນາະ. ມັນສາມາດຕົກຖືກຫົວຄົນໄດ້ ຕົກຖືກຊັບສິນຂອງຄົນອື່ນໄດ້ ຂອງຕົວເອງລະແລ້ວໄປ ຂອງຜູ້ອື່ນນີ້ມັນເສຍຫາຍເນາະ. ສຳລັບມຸມມອງຂອງຂ້ອຍເນາະ ທີ່ກ່ຽວກັບໂດຣນ ອັນນີ້ຄືປະສົບການ ບາດນີ້ ປະສົບການເຮົາເຈີຫຍັງມາແດ່ ຜ່ານມາ ມີຫຍັງອີກບໍ່ທີ່ຂ້ອຍລືມ? ເຄີຍໄປບິນໂດຣນໃຫ້ກັບ CNN ຂ້ອຍກໍເຄີຍເນາະ ບິນໂດຣນໃຫ້ກັບ CNN ຊ່ວງນັ້ນ ບ້ານເຮົາກຳລັງເປີດ ໂປຣໂມດປີທ່ອງທ່ຽວ ກ່ອນໂຄວິດນະ ປີ 2018 ທ້າຍ 2018 ຈະເອົາມາໃຊ້ 2019 ແລ້ວໂຄວິດເຂົ້າມາ 2020 ຄືດອກບໍ່ ທຸກຢ່າງໂປຣເຈັກຈົບ ແຕ່ວ່າຖ່າຍມາແລ້ວໃດ ພໍດີແລ້ວໂປຣເຈັກ ຖືວ່າແລ້ວວຽກເຮົາແລ້ວ ເພິ່ນກໍເອົາໄປ ເພິ່ນກໍໄປເຮັດວຽກເຮົາແລ້ວ ແຕ່ຄວາມໝາຍທີ່ເຮົາຈະເລົ່ານີ້ແມ່ນ ບິນໃຫ້ CNN ເຮົາກໍບິນທົ່ວປະເທດເລີຍຕອນນັ້ນ ບິນທົ່ວປະເທດສະບາຍ ມັນເປັນພາກລັດທີ່ຈ້າງເຮົາໄປຢູ່ແລ້ວ ເພິ່ນພາເຮົາໄປຢູ່ແລ້ວສະບາຍອັນນັ້ນນະ ເພິ່ນໄປພື້ນທີ່ແລ້ວເພິ່ນກໍແຈ້ງກັນໂລດ ຊິເຮົາກໍບິນທຳມະດາ ທະຫານເຝົ້າເຮົາ ໃຫ້ຄວາມສະດວກເຮົາໄດ໋ ບໍ່ໄດ້ເຝົ້າຖ້າຈັບເຮົາໄດ໋ ເຝົ້າໃຫ້ຄວາມສະດວກ ບໍ່ໃຫ້ໃຜມາວົນເຮົາ ແຕ່ກໍຍັງມີ ເຮົາໄປບິນຕອນຢູ່ຫຼວງພະບາງໂຕນີ້ ເຮົາບິນໃສ່ຕອນຄູບາໃສ່ບາດ ມຸມທີ່ເພິ່ນຢາກໄດ້ແມ່ນເປັນມຸມທີ່ເຫັນການດຳລົງຊີວິດ ເຫັນການໃສ່ບາດຂອງຄົນລາວເນາະ ເພື່ອເອົາໄປເຜີຍແຜ່ຢູ່ຕ່າງປະເທດ. ກໍມີຝຣັ່ງຜູ້ໜຶ່ງ ຄົນຕ່າງປະເທດ ຈັກມາແຕ່ໃສ ໂວກວາກ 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 ຈັບໃຈຄວາມໄດ້ລະ ເພິ່ນປະມານວ່າມັນລົບກວນໃດ໋ ມັນໂນ່ນມັນນີ້ມັນນັ້ນໃດ໋. ຂ້ອຍກໍແຈ້ງ ຂ້ອຍກໍບອກວ່າຂ້ອຍມາຈາກພາກສ່ວນຂອງລັດ ຂອງທາງການເພິ່ນສົ່ງມາ ມັນກໍບໍ່ເຂົ້າໃຈຕິບໍ ຊິໂບຊິເບນະ ຈັກແມ່ນຫຍັງເດືອດຮ້ອນຫຍັງມັນ. ຂ້ອຍກໍເລີຍໃຫ້ພະນັກງານທີ່ເປັນພະນັກງານພາກລັດໄປລົມ ເພິ່ນໄດ້ພາສາອັງກິດເນາະ ລົມ ມັນກໍຍັງເຮັດແບບບໍ່ພໍໃຈນະ ເອີຍ ເຊືອກຫຍັງຫັ້ນນະ ປະມານນີ້ຫັ້ນນະ. ໃນຕອນນັ້ນແບບໂຄດໃຈຮ້າຍເລີຍ ແບບຂ້ອຍບິນຢູ່ໃດ໋ ຂ້ອຍກຳລັງບິນຢູ່ ແບບມັນເວົ້າແລ້ວຂ້ອຍບໍ່ສົນໃຈມັນນະ ເພາະຂ້ອຍຕ້ອງເຮັດວຽກຢູ່ ມັນມາຈັບແຂນຂ້ອຍສະບັດອອກ ເຮັດຊິຕີມັນນະ ມັນກໍຈຶ່ງຖອຍອອກ ເພາະວ່າຕ່າງປະເທດເນາະ ຄັນເຈົ້າໄປຈັບໂຕຄົນອື່ນນີ້ແມ່ນຖືວ່າຜິດແລ້ວນະ ເຈົ້າບໍ່ມີສິດໄປຈັບໂຕຂອງຄົນອື່ນໂດຍທີ່ບໍ່ໄດ້ຮັບອະນຸຍາດເດ້. ແຕ່ບ້ານເຮົານີ້ເອີ້ນວ່າທັກທາຍກັນ ຄັນມັນສອກໃສ່ເລີຍວ່າທັກທາຍກັນຊື່ໆ ແຕ່ຂ້ອຍກໍບໍ່ເຮັດເນາະ. ນັ້ນກໍເປັນປະສົບການທີ່ຜ່ານມາຂອງເຮົາເນາະ ວ່າເຮົາບິນໂດຣນມານີ້ມັນເຈີຫຍັງແດ່ ມີຫຍັງແດ່ ມີບົດຮຽນຫຍັງແດ່ ທີ່ວ່າຄວນຮູ້. ເຮົາມາເວົ້າເລື່ອງວ່າ ປັດຈຸບັນນີ້ຂ້ອຍບິນ FPV ໂດຣນ FPV ເນາະ ໂດຣນໃສ່ແວ່ນຕາບິນນະ ໂດຣນໄວໆ ຫຼືວ່າເຂົາເອີ້ນທົ່ວໄປມັນໂດຣນເຣຊິງ. ໂດຣນນີ້ກໍຊິເປັນໂດຣນຟີລກິລາແດ່ ຫຼິ້ນເປັນກິລາເນາະ ຫຼິ້ນເປັນກິລາ ແລ້ວກໍຫຼິ້ນ ສາມາດເອົາມາໝູນນຳໃຊ້ກັບວຽກແບບຂ້ອຍໄດ້ ກໍຄືວຽກຖ່າຍທຳ ການສ້າງງານໄດ້ ຫຼືວ່າເປັນຜົນພອຍໄດ້ໄປນຳ ທີ່ວ່າຫຼິ້ນ FPV ແລ້ວມັນກໍໄດ້ປະໂຫຍດໄປນຳ. ອັນທີ່ຈິງກໍໃຈມັກລ້ວນໆ. ສ່ວນປະສົບການ FPV ຂ້ອຍກໍຍັງບໍ່ຫຼາຍເນາະ ຂ້ອຍກໍຫາຊິບິນໄດ້ປີປາຍໆ ປີປາຍໆ ເກືອບປີ ເກືອບເຄິ່ງປີໄປ ບໍ່ຮອດ 2 ປີ. ຂຶ້ນຈັ່ງໃດວະ? ຂຶ້ນສະເລ່ຍລວມເລີຍຫວາ? ກະບິນທີ່ຜ່ານມານີ້ ຄັນວ່າຕົກນີ້ບໍ່ຕ້ອງເວົ້າເຖິງ ມັນຕົກຈົນທຳໃຈແບບວ່າບໍ່ຕົກໃຈຫຼາຍລະ ເວລາໂດຣນຕົກ. ມີແຕ່ວ່າຊິໄດ້ແປງ ຫຼືວ່າຊິບໍ່ໄດ້ແປງ. ແຕ່ສ່ວນໃຫຍ່ FPV ທີ່ຂ້ອຍຫຼິ້ນເປັນໂດຣນຄັສຕອມ ມັນຕົກສູງ ຕົກແຮງ ມັນກະບໍ່ອີ່ຫຼີ ມັນກະບໍ່ເສຍຫາຍຫຼາຍເກີນໄປຫັ້ນນະ. ສຸດໆກະໃບພັດຫັກ ທີ່ເຄີຍຕົກໄດ້ເສຍຫາຍເດີແມ່ນໃບພັດຫັກເນາະ ເທົ່ານັ້ນ. ສ່ວນຕົກແບບອື່ນແລ້ວເສຍຫາຍກະບໍ່ມີ ບໍ່ ມີແຕ່ວ່າລະບົບ ຢູ່ດີ ລະບົບມັນເປັນໂດຣນປະກອບເນາະ ລະບົບມັນຢູ່ດີໆກໍຕັດເອງເຮີ້ຍ ເພາະເຮົາບໍ່ໄດ້ປະກອບດີຂະໜາດນັ້ນ ເຮົາຊື້ມາຮຽນມາຫຼິ້ນເດ້ ບໍ່ທັນໄດ້ແບບເອີ້ນວ່າຈິງຈັງ ປະກອບລຸ້ນທີ່ວ່າມັນຮັບປະກັນດີໆໃຫ້. ຊິເສຍຫາຍອີ່ຫຍັງກໍຢ່າ ຄັນຕົກລົງນ້ຳແລ້ວກະນະ. ເອີ ກໍເສຍຫາຍຕົກລົງນ້ຳເທົ່ານັ້ນ. ຄັນປືນຫັ້ນນະ ມັນກໍມີແຕ່ແຕກ ແຕ່ອັນນັ້ນ ໃບພັດແຕກ ຫຼືວ່າອີ່ຫຍັງເກາະ ມໍເຕີມັນອາດຈະມີຂີ້ດິນເຂົ້າຊີ້ນະ ແຕ່ຄັນລົງນ້ຳ ລົງນ້ຳນີ້ ເຄີຍຕົກນ້ຳສອງເທື່ອ ຕົກທົ່ງນາ ບໍ່ແມ່ນຕົກນ້ຳ ທົ່ງນາທີ່ມີນ້ຳຫັ້ນແຫຼະ. ເທື່ອທີໜຶ່ງຫັ້ນກໍບໍ່ເປັນຫຍັງ ເພາະວ່າຕົກແລ້ວເຮົາກໍຮີບຖອດແບັດອອກເນາະ ຖອດແບັດອອກ ແລ້ວກໍບໍ່ໄດ້ໃຊ້ປະມານ 3-4 ມື້ ແລ້ວໄປເອົາໃສ່ຕູ້ແຊ່ ຕູ້ຄວາມຊື້ນນັ້ນນະ ຈົນມັນແຫ້ງດີໆ ແລ້ວຈຶ່ງເອົາມາໃຊ້ ກໍບໍ່ເປັນຫຍັງ. ຕົກເທື່ອທີສອງແມ່ນຂ້ອຍໃຈຮ້ອນໂພດ ໄປລອງຊຸບແບັດໃສ່ຄືນ ຊັອດເລີຍ. ອັນນັ້ນກໍເປັນປະສົບການ. FPV ນີ້ຊິບໍ່ມີປະສົບການອີ່ຫຍັງຫຼາຍດອກ ເພາະວ່າຂ້ອຍກໍຍັງເປັນມືໃໝ່ຢູ່ ບໍ່ທັນໄດ້ແບບຊຳນານຫຍັງຂະໜາດນັ້ນ. ແລ້ວກໍເລື່ອງບິນ FPV ກໍ ຄັນຊິວ່າຂ້ອຍບິນເກືອບທຸກມື້ເນາະ ປີໜຶ່ງທີ່ຜ່ານມາ ແມ່ນບິນເກືອບທຸກມື້ອີ່ຫຼີນະ. ບໍ່ໄດ້ບິນເປັນທິດນີ້ ມີແຕ່ໂດຣນຕົກແລ້ວເອົາໄປແປງນະ ບໍ່ໄດ້ບິນ. ແຕ່ປັດຈຸບັນນີ້ຂ້ອຍມີໂດຣນ FPV ສອງລຳຕົກ ຄັນໄດ້ແປງໂຕໜຶ່ງກໍຍັງມີໂຕໜຶ່ງໄດ້ບິນຢູ່. ບິນ 10 ນາທີແປງໜຶ່ງທິດ. ຕອນບິນໃໝ່ໆເປັນຊັ້ນນະ. ແບັດອັນນີ້ເປັນ 10 ກ້ອນ ບິນກ້ອນທຳອິດກະບໍ່ໄດ້ບິນລະ ສົ່ງໄປແປງຢູ່ໄທ. ຕອນນັ້ນກໍບໍ່ທັນມີໝູ່ມີຄູ່ທີ່ວ່າເພິ່ນເຊີເປັກ ມີອ້າຍອັນນັ້ນ ມີອ້າຍແພັດທຣິກເບິ່ງໃຫ້. ຕອນນັ້ນກໍໄດ້ສົ່ງໄປໄທ ໄດ້ສົ່ງໄປໄທ ເສຍເວລາເປັນທິດ ກໍຈົນເມື່ອຍເກັບເງິນນຳເຮົາແລ້ວຊິບອກ. ຍາມໃດກໍແປງ ອ້າວ ຂ້ອຍລະເຫັນຜົວຂ້ອຍຫຼິ້ນໂດຣນອັນນີ້ລະມານັ່ງແປງໂດຣນ ໂອ້ຍ. ແລ້ວເຮົາກໍບໍ່ໄດ້ມີທັກສະກ່ຽວກັບເລື່ອງອັນນີ້ ຊິມາຈອດສາຍໄຟເອງ ຊິມາຈູນມາໃສ່ໂປຣແກຣມລະບົບຕິດຕັ້ງ ໂອ້ ບໍ່ຮູ້ເລື່ອງ. ເປັນບຸນແຕ່ວ່າມີອ້າຍນັ້ນກັບມີອ້າຍແພັດທຣິກ ທີ່ວ່າເພິ່ນສາມາດປະກອບກັບແປງເປັນ ກໍເລີຍບໍ່ຕ້ອງໄດ້ສົ່ງໄປໄທ. ກໍເລີຍວ່າດີໄປ. ກໍອະນາຄົດຂ້າງໜ້າສຳລັບຂ້ອຍກ່ຽວກັບໂດຣນເນາະ ຂ້ອຍກໍຊິຫຼິ້ນແບບຊີ້ໄປເລື້ອຍໆ ຫຼິ້ນທີ່ມັນເປັນວຽກນຳ ແຕ່ກໍຊິບໍ່ໄດ້ຮ້ອນຮົນໃນການອັບເດດອຸປະກອນ ຕາບໃດທີ່ມັນບໍ່ເພແບບໃຊ້ບໍ່ໄດ້. ໂອ້ ທີ່ໃຊ້ທຸກມື້ນີ້ Phantom 2 Pro ຫາຍມື້ນີ້ Mavic 2 Pro Mavic 2 Pro ໃຊ້ໄປທຸກມື້ນີ້ກະປົກກະຕິ ຖ່າຍວຽກໂຄງການ ຖ່າຍວຽກງານນ້ອຍງານໃຫຍ່ໄດ້ໝົດ. ແຕ່ຖ້າໃຜບໍ່ທັນມີໂດຣນນີ້ ຊື້ລຸ້ນໃໝ່ ດີແທ້ໄດ້ຊື້ລຸ້ນໃໝ່ລ່າສຸດໄປໂລດ ຄັນມີງົບປະມານເນາະ. ເພາະວ່າຫຍັງ ມັນຊິເຮັດໃຫ້ເຮົາມີອາຍຸການນຳໃຊ້ງານທີ່ດົນຂຶ້ນ ມັນຈຶ່ງບໍ່ຕ້ອງໄດ້ຕົກຍຸກຫັ້ນນະ. ສຳລັບຂ້ອຍລະອາໄສວ່າຄວາມ ບໍ່ແມ່ນຄວາມເກັ່ງ ແຕ່ເປັນເກົ່າປະສົບການຫຼາຍກວ່າຊະ. ຊິມີເວລາໄປບິນເນາະ ໂຈດລູກຄ້າໄປບິນແຕ່ລະເທື່ອ ມັນບໍ່ໄດ້ຕາມໃຈເຮົາໃດ໋. ບິນໂດຣນນະ ບິນໂດຣນມັນບໍ່ໄດ້ຕາມໃຈເຮົາ ເອົາແທ້ໆ ເວລາເຮົາໄປບິນວຽກມາ ມັນບໍ່ໄດ້ຕາມໃຈເຮົາ ມັນຕ້ອງບິນຕາມລູກຄ້າທີ່ວ່າມຸມທີ່ເຂົາເຈົ້າຢາກໄດ້. ແລ້ວລູກຄ້າບາງຄົນເຂົາເຈົ້າກໍບໍ່ໄດ້ຮູ້ເລື່ອງໂດຣນເລື່ອງຫຍັງ ເຂົາເຈົ້າເຫັນຢູ່ໂທລະທັດມັນເປັນມຸມແບບນີ້ມັນຄັກ ເຊິ່ງຢູ່ໂທລະທັດລະດັບຕ່າງປະເທດ ນີ້ເຮົາກໍບິນໄປແລ້ວ. ສຳລັບຕ່າງປະເທດເນາະ ບິນ ເຂົາມີອຸປະກອນທີ່ຄົບ ແລ້ວກະມີເຄື່ອງມືທີ່ເຮັດໄດ້ສະບາຍ. ເຮົາອັນເຄື່ອງມືບໍ່ພໍເຂົາ ແລ້ວມັນກະເຮັດຍາກ ແລ້ວເຮົາກໍຕ້ອງພະຍາຍາມເຮັດໃຫ້ມັນໄດ້ຄືຂອງທີ່ລູກຄ້າຢາກໄດ້. ອັນນັ້ນສຳຄັນກວ່າເນາະ ສຳຄັນກວ່າການທີ່ມີອຸປະກອນທີ່ດີ. ນັ້ນໃດ ຄັນ 3-4 ປີຫຼັງບໍ່ໄດ້ເວົ້າໄດ້ຈັ່ງຊີ້ນະ ຂອງມັນຕ້ອງມີ ເຈັບຄໍ ປະມານນັ້ນ. ໄປຊື້ເຄື່ອງມາໃໝ່ ຊື້ໝົດ. ບັດນີ້ເຈັບເນຍ ນີ້ເຈັບມືຕົວເອງ. ນັ້ນແລ້ວກໍສະຫຼຸບກໍຄືຝາກໄວ້ເນາະ ອັນນີ້ແມ່ນອາດຈະຍາວໄປແດ່ເນາະ ແຕ່ວ່າກໍເປັນ ຮັບປະກັນວ່າເປັນຄວາມຮູ້ແນ່ນອນ. ຄລິບວິດີໂອນີ້ນີ້ຍາວ ແຕ່ວ່າຮັບປະກັນວ່າມີຄວາມຮູ້ ເພາະວ່າເປັນການຫຍໍ້ປະສົບການ 10 ປີ 10 ກວ່າປີທີ່ຂ້ອຍບິນໂດຣນ ຫຼິ້ນໂດຣນມາທຸກຢ່າງ ມາທຸກແບບ ແລ້ວເອົາມາຢູ່ໃນຄລິບດຽວແບບຊີ້ນີ້. ເສຍເວລາໜ້ອຍໜຶ່ງເບິ່ງມັນໃຫ້ຈົບເນາະ ແລ້ວມາເອົາມາບວກໃສ່ກັບປະສົບການຈິງຂອງພວກເຈົ້າ ສະຖານະການຈິງຂອງພວກເຈົ້າໃນຍຸກປັດຈຸບັນເນາະ ມັນບໍ່ຄືກັນ. ສິ່ງທີ່ຂ້ອຍແນະນຳ ມັນເປັນສິ່ງທີ່ຂ້ອຍຜ່ານມາຊື່ໆ ບໍ່ໄດ້ໝາຍຄວາມວ່າເປັນສິ່ງທີ່ຖືກຕ້ອງ. ເຈົ້າຕ້ອງເອົາໄປໝູນໃຊ້ ແລ້ວກະວິເຄາະເອົາເອງວ່າ ເຮົາຕ້ອງເຮັດຈັ່ງໃດ ສະຖານະການບັດນີ້ເຮັດຈັ່ງໃດ. ເນາະ ເຮົາຈຶ່ງຊິເອົາຕົວລອດ ແລ້ວກໍສາມາດຢູ່ກັບມັນໄດ້ ໂດຍທີ່ເຮົາບໍ່ທໍ້ ແລ້ວກໍເຊົາ ແລ້ວກໍເຊົາບິນໄປ. ໂອເຄ ກໍມີແຕ່ ສຳລັບຄລິບນີ້ກໍມີແຕ່ຈົບໄວ້ເທົ່ານີ້ ມີແຕ່ວ່າເຈີກັນຄລິບໜ້າເນາະ. ຝາກກົດໄລກົດແຊໃຫ້ແດ່ ເພາະເປັນກຳລັງໃຈ ຊິໄດ້ຮູ້ວ່າມີຄົນເບິ່ງບໍ່ ມີຄົນມັກບໍ່ເນາະ ມີຄົນລາວບໍ່ ຫຼືວ່າມີຄົນໄທບໍ່. ຫຼັກໆກໍຊິມີລາວກັບໄທ ຫຼື ກຳປູເຈຍ ທີ່ວ່າເຂົ້າໃຈພາສາລາວແດ່ຫັ້ນນະ. ກໍຝາກກົດໄລກົດແຊໃຫ້ກັນເດີ ເພື່ອເຮົາຊິໄດ້ໄປຕໍ່ຄລິບໜ້າ ແລ້ວກໍຊິໄປຫາຄອນເທັນດີໆ ໃຫ້ຄວາມຮູ້ດີໆ ກ່ຽວກັບການບິນໂດຣນແບບຊີ້ມາໃຫ້ໝູ່ທຸກຄົນເບິ່ງນຳກັນເດີ. ຂອບໃຈ ບາຍບາຍ. ຂັບລົດກ່ອນ.